ປາໂຕ ຂຶ້ນເຮືອນໃໝ່ແລ້ວມີຂີ້ເຂັບບາດນີ້ເນາະ. ໂອ້ ປານບ່າວນີ້ກໍຈະເຄິ່ງເມັດໄດ້ບໍ່ນ້ອງເຕ້ຍ? ຄັກໆໆ ພີ່ນ້ອງ ງາມໆແທ້ເນາະ. ຂອງແທ້ຫຼືຂອງປອມນ້ອງເຕ້ຍນີ້? ຮະ? ຂອງແທ້ບໍ່? ຂອງແທ້ແລ້ວກໍບ່າວຊິຊວນເຂົ້າປ່າແລ້ວກໍຊຸດເອົາເລີຍເດ້ນີ້ ໄດ້ບໍ່? ຂອງແທ້ເນາະ. ໃຜຊື້ມາໃຫ້ນ້ອງເຕ້ຍ? ແມ່. ແມ່. ແມ່ຄືປືດປາດ ເປັນຫຍັງຄືປືດປາດຢູ່? ໄຂ້ບໍ່ນີ້? ໂດຍ. ໂອ້ຍ ຕາຍ ແຕ່ເວົ້າສາກົນ. ເອົາ ຊວນໄປສາກົນບໍ່? ໄດ້ບໍ່? ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າຄືເດີມເນາະ ພີ່ນ້ອງເນາະ. ຕັ້ງທີ່ເນາະ ພີ່ນ້ອງເນາະ ກະບໍ່ໄດ້ມາຫານ້ອງເຕ້ຍເນາະ ພີ່ນ້ອງເນາະ ແຕ່ມື້ຂຶ້ນເຮືອນໃໝ່ເນາະ ພີ່ນ້ອງເນາະ. ກະຫຼາຍມື້ພໍສົມຄວນເນາະ ແຕ່ວັນທີ 14 ເນາະ ອັນນີ້ກະວັນທີ 23 ແລ້ວເນາະ. ໄດ້ປະມານ 10 ກວ່າມື້ແລ້ວ ພີ່ນ້ອງເອີຍເນາະ. ກະຊິເຂົ້າມາຖາມຂ່າວເບິ່ງກ່ອນເນາະ ພີ່ນ້ອງເນາະ ມາຢ້ຽມມາຢາມເນາະ ວ່າຂຶ້ນເຮືອນໃໝ່ເປັນຈັ່ງໃດເນາະ ນອນຫຼັບຝັນດີບໍ່ເນາະ ພີ່ນ້ອງເນາະ. ກະມາແຕ່ເນາະ ພີ່ນ້ອງເນາະ ບ້ານບ່າວສິງເນາະ ພີ່ນ້ອງເນາະ ມາແຕ່ເຊົ້າພຸ້ນນະ ນຳມາອັບເດດເນາະ ມາຢ້ຽມຖາມຂ່າວເນາະ ບ່າວສິງເນາະ ພີ່ນ້ອງເນາະ. ຖາມຂ່າວແລ້ວເນາະ ທາງບ່າວສິງກະຍັງບໍ່ທັນໄດ້ເຊົາເນາະ ກໍເລີຍເຂົ້າມາຢ້ຽມມາຢາມເນາະ. ໄດ້ຍິນວ່ານ້ອງເຕ້ຍບໍ່ສຳບາຍວ່າຊັ້ນເນາະ ໄດ້ຍິນທາງຄລິບບ່າວແຊນເນາະ ພີ່ນ້ອງເນາະ. ເອົາ ໄດ້ຊິເຂົ້າໄປຫາທາງນ້ອງເຕ້ຍກ່ອນ ພີ່ນ້ອງເນາະ ເປັນຈັ່ງໃດແດ່ເນາະ ຂຶ້ນເຮືອນໃໝ່ແລ້ວ ໂອ້ຍເນາະ. ເຮືອນເພິ່ນກະນອນໄດ້ແລ້ວບາດນີ້ເນາະ. ໂອ້ ແດດປ່ຽງໆເນາະ ພີ່ນ້ອງເອີຍ. ໂອ້ຍ ນ້ອງເຕ້ຍຄືມືດບໍ່? ໂອ້ ສະບາຍດີເດີເນາະ ນ້ອງເຕ້ຍ. ເອີຍ ເບິ່ງໃໝ່ກ່ອນ. ໂອ້ຍ ໃສ່ແວ່ນຕາເນາະ ຈັ່ງພໍຈັ່ງມືດ. ໂອ້ຍ ຕາຍ ເປັນຫຍັງຄືຜູ້ນ້ອຍໆແທ້ບາດນີ້ເນາະ ກີ້ຄືຜູ້ໃຫຍ່ໆຢູ່. ໂອ້ ຄືເຫງົາຫງອຍແທ້ເດ້ເນາະ ນ້ອງເຕ້ຍນີ້ ຄືເຫຼື້ອມຕາອີ່ຫຍັງເດ້ ເຫຼື້ອມຕາແທ້ເດ້ ນຳຄໍນີ້ເນາະ. ຂີ້ເຂັບໄຕ່ຄໍບໍ່ນ້ອງເຕ້ຍນະ ເບິ່ງກ່ອນ. ໂອ້ ເບິ່ງກ່ອນເດີ. ປາໂຕ ຂຶ້ນເຮືອນໃໝ່ແລ້ວມີຂີ້ເຂັບບາດນີ້ເນາະ. ໂອ້ ປານບ່າວນີ້ກໍຈະເຄິ່ງເມັດໄດ້ບໍ່ນ້ອງເຕ້ຍ? ຄັກໆໆ ພີ່ນ້ອງ ງາມໆແທ້ເນາະ. ຂອງແທ້ຫຼືຂອງປອມນ້ອງເຕ້ຍນີ້? ຮະ? ຂອງແທ້ບໍ່? ຂອງແທ້ແລ້ວກໍບ່າວຊິຊວນເຂົ້າປ່າແລ້ວກໍຊຸດເອົາເລີຍເດ້ນີ້ ໄດ້ບໍ່? ຂອງແທ້ເນາະ. ໃຜຊື້ມາໃຫ້ນ້ອງເຕ້ຍ? ແມ່. ແມ່. ແມ່ຄືປືດປາດ ເປັນຫຍັງຄືປືດປາດຢູ່? ໄຂ້ບໍ່ນີ້? ໂດຍ. ໂອ້ຍ ຕາຍ ແຕ່ເວົ້າສາກົນ. ເອົາ ຊວນໄປສາກົນບໍ່? ໄດ້ບໍ່? ຈັກແມ່ຕູ້ຫັ້ນນະ. ສັກຫຍັງແມ່ຕູ້ ສັກເຈົ້າແນວກ່ອນ. ແມ່ຕູ້ເຂົາເປັນແຮງ. ແມ່ຕູ້ເປັນແຮງ. ເຈົ້າພາເຊື້ອໂລກມາຕິດແມ່ຕູ້ໄປຈັກນີ້ ແມ່ນບໍ່? ໄປກວດແລ້ວບໍ່ນ້ອງເຕ້ຍ? ຮະ? ລາວຍັງ ນ້ອງເຕ້ຍໄປກວດແລ້ວບໍ່? ໄປສັກ. ໄປສັກເດ້. ສັກຈັກກົ້ນ? ຮະ? ສັກຈັກກົ້ນ? ກົ້ນດຽວ. ກົ້ນດຽວ. ຄືບໍ່ສັກສອງຂ້າງໂລດ? ເຈັບບໍ່? ຍ່າງບໍ່ເປັນ. ຍ່າງບໍ່ເປັນ. ເຂັມນ້ອຍມັນກໍຍ່າງບໍ່ເປັນ. ມັນເຈັບ. ມັນເຈັບ. ບໍ່ເຈັບນະ ບ່າວສັກຄືບໍ່ເຈັບ. ໄຂ້ແຕ່ເຫິງເຕີບແລ້ວບໍ່? ໂດຍ. ໄຂ້ແຕ່ມື້ໃດ? ມື້ຂຶ້ນເຮືອນ. ມື້ຂຶ້ນເຮືອນເລີຍ? ໂດຍ. ອ້າວ ເນາະ ຂຶ້ນເຮືອນໃໝ່ຈະໄດ້ຝັນດີຢູ່ບໍ່? ຝັນດີຢູ່. ບອກເລກບ່າວໜ່ອຍກວ່າ ມັນເລກອອກໄດ້ມື້ນີ້. ຝັນດີຢູ່ບໍ່ຄືນນີ້? ຝັນດີຢູ່ບໍ່? ບໍ່ຝັນເລີຍ. ອ້າວ ວ່າຊິມາຖາມເລື່ອງເລກຢູ່ ເພື່ອຖືກລາງວັນທີໜຶ່ງນະ. ໄຂ້ຕິ ຕັ້ງແຕ່ວັນທີ 13 ພຸ້ນບໍ່? 14 ພຸ້ນບໍ່ໄຂ້ນະ? ໂດຍ. ເປັນໄດ້ໄຂ້ແນ່ແລ້ວບໍ່? ໄຂ້ແນ່. ໄຂ້ແນ່ແລ້ວ. ໂດຍ. ໄຂ້ແນ່ແລ້ວເປັນນຳແມ່ຕູ້ບາດນີ້ບໍ່? ໂດຍ. ແມ່ຕູ້ເປັນຕໍ່ອີກເນາະ. ນອນແລ້ວພຸ້ນ. ໂດຍ ສະບາຍດີເນາະ. ຊ່ວງນີ້ອັນນັ້ນພີ່ນ້ອງເອີຍເນາະ ໄຂ້ຫວັດໃຫຍ່ຊ່ວງນີ້. ອາການກະຊິໄຂ້ໆ ຮ້ອນໆ ຮ້ອນໃນເນາະ ໜາວເນາະ. ແລ້ວກະເຈັບກະດົກກະດ້ຽວ. ກໍຕອນນີ້ໃນເດີ ກະ ຮະ ນ້ອງເຕ້ຍ ຮ້ອນນອກບໍ່ ຮ້ອນໃນຫຼືໜາວນອກບໍ່ ຄືຮ້ອນນອກໜາວໃນ? ກໍເຂົ້າໃຈຢູ່ແລ້ວເນາະພີ່ນ້ອງເນາະ ທາງອາການນ້ອງເຕ້ຍພີ່ນ້ອງເນາະ ເພາະວ່າເຮົາເປັນໄຂ້ນີ້ ເຮົາເຮັດບໍ່ຢາກປາກຢາກຕີງນະພີ່ນ້ອງເນາະ ເພາະວ່າໃນຕົນໂຕເຮົາກໍເມື່ອຍຫັ້ນນະພີ່ນ້ອງເອີຍ. ກິນຫຍັງ ກິນນ້ຳຫຍັງ ນ້ຳສົ້ມ ນ້ຳຢາບໍ່ ນີ້ຄືນ້ຳສົ້ມ? ຄືນ້ຳຢາແທ້ນັ້ນບໍ່ນ້ອງເຕ້ຍ? ຢາກັນຊີບໍ່? ບໍ່. ຮະ? ບໍ່. ບໍ່ແມ່ນຕິ? ໂອ້ຍ ອັນນັ້ນແລ້ວຢາກັນຊີ. ຢາແຊ. ຢາແຊ. ໂອ້ຍ ອັນດຽວກັນຫັ້ນແຫຼະ ກັບຢາກັນຊີ. ກິນດີໆ ຫຍັງນີ້ນະ? ບໍ່ ກິນດີຫວັດບໍ່? ອັນນີ້ມັນກິນຢາດີວິນ ແກ້ວິນແກ້ຫຍັງດອກໂຕນີ້. ຈະເປັນວິນບໍ່? ບໍ່ວ່າແຂ່ງແດດປະຈັກນີ້ ໄດ້ແຂ່ງແດດຢູ່ບໍ່? ແຂ່ງ. ຫັ້ນນານ ຊະນະຢູ່ບໍ່? ໂອ້ຍ ບໍ່ຊະນະນີ້ຊິໄປແຂ່ງແດດຢູ່ເນາະ. ໄອໄປອັນນີ້ກໍໄດ້. ໂອ້ຍ ບໍ່ແມ່ນໄອລົບຢູ່ດອກ ອັນນີ້ໄອຄືກັນ. ໄຂ້ຕັ້ງແຕ່ມື້ຂຶ້ນເຮືອນໃໝ່ເນາະ. ນ້ອງເຕ້ຍເປັນແລ້ວເນາະ ແມ່ຕູ້ກໍເປັນແລ້ວ ພໍ່ຕູ້ເດ້ ເປັນບໍ່ທາງນັ້ນ ລອດບໍ່? ປອດໄພທາງນັ້ນຕິ ພໍໄດ້ມີຜູ້ເບິ່ງເນາະ ຊັ້ນເນາະ. ຊັ້ນນອກເບິດພໍແຮງເນາະ ບໍ່ມີຄົນເບິ່ງກັນເລີຍນະ ໄປກໍເມື່ອຍເບິດເລີຍ. ດີແຕ່ມີຄົນເບິ່ງບັດນີ້. ພີ່ນ້ອງເນາະ ຫຼືມັນເປັນນຳທາດເຮົາບໍ່ເນາະ ທາດເຮົາ ຫຼືວ່າຈັ່ງມັນເປັນບໍ່ເນາະ. ອາກາດມັນຮ້ອນໃນຊ່ວງນີ້ເນາະ ຊ່ວງນີ້ໃຜກະເຈັບເປັນກະຫຼາຍພີ່ນ້ອງເນາະ ເປັນຫວັດເປັນໄຂ້ຫຼາຍເດ້. ຢູ່ບ້ານເຮົາຫຼາຍຄົນ. ປ່ຽນດິນໃໝ່ໄປເລື່ອງ. ອັນນີ້ກະຢູ່ເຮືອນກະເປັນເບິດ ເຫຼືອແຕ່ນ້ອງເຂີຍ ອັນນີ້ຍັງບໍ່ທັນໄດ້ເປັນພີ່ນ້ອງເອີຍເນາະ. ທັງເບິດຄອບຄົວເລີຍ ທັງບ່າວສາລີກໍໄດ້ ເປັນໄຂ້ໄປດຽວກັນ ໄຂ້ແລ້ວກໍເຈັບກະຕົນກະໂຕ ເຈັບຫົວ ຈ່ອງໃສ່ແອວໃສ່ຫຼັງ ແມ່ນເປັນໄປດຽວກັນບໍ່? ດຽວກັນບໍ່ນ້ອງເຕ້ຍ? ໄປດຽວກັນບໍ່? ບໍ່ແມ່ນໄປດຽວກັນ. ໄຂ້ແນ່ແລ້ວວ່າເບິ່ງເດີ. ມືເຈົ້າກໍຮ້ອນແທ້ ຂີ້ກໍຍັງຮ້ອນໆຢູ່ເດ້ນີ້. ບໍ່ ໄປວ່າສັກກົດ ມືເຈົ້າກໍຮ້ອນແທ້. ໃສມືບ່າວຊິຮ້ອນ ຂີ້ເຈົ້ານັ້ນຮ້ອນ. ຮະ ນີ້ ຈະຈັບແຂນຫັ້ນນະ. ແມ່ນບໍ່? ອ້າວ ແຂນບໍ່ຄືນັ້ນຢູ່ເນາະ. ແຂນເຮົາບໍ່ໄດ້ຮ້ອນ. ສັກສີມັນຊິ ສີເຂັມມັນເຊົາເລີຍ. ໃສ່ບໍ່ນ້ຳເກືອ? ໃສ່ ຈ່ອຍ ໂອ້ຍ ຕະກີ້ກໍຕຸ້ຍຢູ່ ບັດນີ້ຈະຈ່ອຍເລ່ບັດນີ້ ຈັກໂລແລ້ວນີ້? ໄປທາງເດຍ ໃສ່ໄດ້ເປັນມານີ້ ໃສ່ໃຫ້ດູໄດ້. ຫາກະໄຄແນ່ນີ້ບໍ່? ແຕ່ມື້ນັ້ນຫາກະໄຄແນ່ນີ້ບໍ່? ລົງເຂົ້າມາເພິ່ນໃສ່ໃຫ້ແດ່. ບໍ່ໃສ່ບໍ່? ວ່າຢາກດູດ ເປົ່າດັງອອກ ຂີ້ໂມກຂີ້ຍ້ອນ. ຕ້ອງເພິ່ນເອົາໄປສັກຢາພ້ອມເນາະ. ໄປແລ້ວວະ ເພິ່ນຊວນໄປ ໄປແລ້ວ. ເອີຍ ທັງແມ່ຕູ້ເພິ່ນບໍ່ໄດ້ໄປສັກຢາບໍ່ ແຕ່ມື້ນີ້? ຕອນແລກ ໄປກວດແລ້ວບໍ່? ຍັງບໍ່ທັນໄດ້ກວດ. ກວດນີ້ບໍ່ ກວດຢູ່ຄລີນິກນີ້ບໍ່ ຢູ່ບ້ານໂພນສິມນີ້ບໍ່? ຢູ່ບ້ານທາດ. ຢູ່ບ້ານທາດ. ໄປສັກ. ໂອ້ຍ ໄປຜູກແຂນເຂົາ. ຜູກແຂນຢູ່ໃສນະ? ຢູ່ບ້ານທາດ. ເພິ່ນດອງບໍ່? ດອງ. ນ້ອງເຕ້ຍກໍໄປບໍ່ ນ້ອງເຕ້ຍ? ບືນໄປ. ເຈັບຫົວຄືນໜັກ. ໂອ້ຍເນາະ ວ່າຊິມາຫາເອົາເຫັດນຳນ້ອງເຕ້ຍຢູ່ ໄດ້ໄປຫາຢູ່ບໍ່ເຫັດ? ບໍ່ມີບໍ່ແຖວນີ້? ເອີຍ ວ່າມາຫາຊື້ເຫັດນ້ອງເຕ້ຍກ່ອນວ່າ ພໍໄດ້ຕົ້ມໄດ້ແກງ ວ່ານ້ອງເຕ້ຍມາຫາເຫັດ. ນັ່ງຂາຍແລ້ວ. ກິນເຂົ້າກິນນ້ຳຢູ່ບໍ່ນີ້ ຄືຈ່ອຍແທ້? ກິນເຂົ້ານະ. ຫື? ໂອ້ ບໍ່ວ່າກິນເຂົ້າມື້ລະຄາບ ຮະ? ກິນເຂົ້າມື້ລະຄາບບໍ່ນີ້? ສອງຄາບ. ກິນສອງຄາບຢູ່. ຕອນແລງ. ອໍ ແລ້ວເພນຄືບໍ່ກິນຊະ? ເຮົາບໍ່ຄ່ອຍຢາກ. ແລ້ວເພນບໍ່ຄ່ອຍຢາກ. ນີ້ຄືວ່າສິ່ງນາຍວ່າກິນເຂົ້າມື້ລະຄາບວ່າຊັ້ນ. ນັ້ນແຫຼະຈັ່ງຈ່ອຍນະ. ໃສ່ນ້ຳເກືອນີ້ເວີຍ ໃສ່ຈັກອັນນີ້ໂລດ. ໂອ້ຍ ມີແຮງຍູດຈັກສອງຖົງນີ້ ຕຸ້ຍຂຶ້ນປານຫຍັງ. ໄດ້ບໍ່? ໃສ່ ໄດ້ບໍ່? ລັອກຄໍໂລດນີ້ ເອົາໄວ້ບໍ່? ແມ່ນດັບໂຕຈະມີແຮງລັອກຄໍ. ໄປ ໄປ ເນາະ ພີ່ນ້ອງເນາະ ຂຶ້ນເຮືອນໃໝ່ ບັດເປັນໄຂ້ເປັນໜາວເນາະ. ເອົາຕູ້ເອົາເຮືອລົງແຂງບໍ່ໄດ້ເລີຍ. ເຮົາບໍ່ໄດ້ນັ່ງ. ຄືວ່າປ້ຳເອົາບໍ່? ຄືວ່າໄປກວດ ຄືວ່າປ້ຳເອົາ ຄືວ່າໄປກັດແມ່ຕູ້ບໍ່? ເອີຍ ເປັນສາວແລ້ວ ຍັງຊິລີ້ນຢູ່. ເຈັບ. ເຈັບໃສ? ຢ້ານເຂັມ ຍັງເຂັມນ້ອຍໆໜຶ່ງ. ໜາມມັນກໍບັກໃຫຍ່ໆໜຶ່ງ ຍັງບໍ່ເຫັນເຈັບ. ໜາມນີ້ໃຫຍ່. ຈະມາປາຍເລັບ. ເຂັມນ້ອຍໆໃສໆໜຶ່ງ. ນ້ອຍໆໃສ ບັກຍາວໆໜຶ່ງ. ໂອ້ຍ ພໍເຫັນຄືສັ້ນໆໜຶ່ງ. ຍາວ. ເຂັມເບີ 22 ນະ ນ້ອຍໆໜຶ່ງ. ໂອ້ຍ ສັ້ນໆໜຶ່ງນະ ຊ່ຳນີ້ ຊ່ຳນີ້ກ້ອຍນີ້ຍັງວ່າຍາວຢູ່. ຍື່ນໃຫ້ເຂົາສັກ ໃຜຊິສັກເປັນ ຍື່ນ ຍື່ນໃຫ້ເຂົາສັກ ສັກຄົນໜຶ່ງສັກບໍ່ໄດ້ເລີຍ ຍື່ນເບິ່ງ ຍື່ນຢູ່ເບິ່ງເຂັມ. ໂອ້ຍ ວ່າແມບລົງ ແມບລົງ. ຕຽມຕົວແລ່ນ ບໍ່ຢາກຍື່ນ ບໍ່ຢາກແມບລົງນີ້ ແມ່ນບໍ່? ສັກແຂນ ຍື່ນສັກກະໂປງມັນບໍ່ໄດ້. ຕ້ອງຢ້ານດອກນ້ອງເຕ້ຍ ແມ່ຕູ້ພາໄປສັກ ພໍ່ຕູ້ພາໄປສັກຢາກໍໃຫ້ເຊົາເນາະ. ອັນນັ້ນລາວບອກວ່າເຂັມສຸດທ້າຍ. ເອົ້າ ຈັ່ງລົງມາສັກນຳ. ໄປສັກຢູ່ໃສບໍ່? ພຸ້ນບໍ່? ບ້ານທາດບໍ່? ມັນເປັນຄລີນິກບໍ່ ຫຼືວ່າສຸກສາລາບໍ່? ໃນເຮືອນ. ເຮືອນຢູ່ອັນໂຕບ່ອນນ້ອງເຕ້ຍບອກວ່າຫັ້ນບໍ່? ໂດຍ ໂດຍ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເນາະ ທາງສາວໂມເພິ່ນກໍເກັບຄົງເກັບຂວດເນາະ ພີ່ນ້ອງເນາະ ຂາຍເນາະ. ເນາະ ພີ່ນ້ອງເນາະ. ເອີຍ ມາກະຂ່າວບໍ່ດີປານໃດເນາະ ນ້ອງເຕ້ຍ ເປັນໄຂ້ເປັນໜາວຊ້ຳ ອັນນີ້ ໂອ້ຍ ຕາຍ ໄຂ້ແຕ່ວັນທີ ຂຶ້ນເຮືອນໃໝ່ຕິ ວັນທີ 15 ພຸ້ນແຫຼະເນາະ. ໄຂ້ບໍ່? ຕື່ນມາແລ້ວໄຂ້ແລ້ວບໍ່? ບໍ່ ນ້ອງເຕ້ຍ? ບໍ່ ມັນມາເປັນຕອນແລງ ໆ ມື້ທີ 14 ເລີຍ. ພໍ່ຕູ້ປະໄວ້ເຮືອນຄົນດຽວ. ຕູ້ໄປວຽກບໍ່? ບໍ່ ລາວອອກໄປພຸ້ນ ລາວອອກໄປແຕ່ເຊົ້າ. ລາວວ່າຕອນແລງຊິມາ. ເປັນໄດ້ພັກຮຽນແລ້ວບໍ່ຊ່ວງນີ້? ພັກແລ້ວ. ພັກແລ້ວ. ມື້ໃດເຂົ້າໄປຮຽນບັດນີ້? ເດືອນ 9. ເດືອນ 9. ໂດຍ. ດຽວນີ້ເດືອນຫຍັງຫະ? ເດືອນ 6. ເດືອນ 6. ໂດຍ. ພັກອີກ 3 ເດືອນ. ເດືອນທີ 3 ນະແມ່ນພັກ 2 ເດືອນເນາະ. ໂດຍ. ເດືອນ 9 ຂຶ້ນ ປໍໃດບັດນີ້? ປໍ 3. ຂຶ້ນ ປໍ 3. ພີ່ນ້ອງເນາະ. ປີລະຊັ້ນເນາະ. ຮຽນເກັ່ງຂຶ້ນອີກແລ້ວ ສະໄດ້ຮຽນ ປໍ 3 ໄດ້. ພີ່ນ້ອງເນາະ. ເອົາ ໄປນ້ອງເຕ້ຍກ່ອນ ໂອ້ຍເນາະ. ດຽວເລາະເບິ່ງກ່ອນ ເຮືອນງາມກ່ອນ. ແກງຫຍັງຊະນີ້? ແກງເຫັດ. ເຫັດຫຍັງນີ້? ໄຂ່ກັບເຫັດຄານ. ຮະ? ໂອ້ ທ່ານໄດ້ກິນເຂົ້າບໍ່ທ່ານ? ນີ້ໄປກິນນະ ແກງບູດລະລ້າ. ອ້າວ ບໍ່ກິນນະ ບໍ່ມີຄົນກິນນະ ບ່າວຫໍ່ເມືອກິນຢູ່ເຮືອນເດ້ຊະ. ປະຕູໄປກິນເຫັດ. ເອົາບໍ່ ໃຫ້ບ່າວບໍ່? ຖ້າບໍ່ກິນ ເອົາໂລດ. ເຮີ້ຍ ເວົ້າຫຍອກຊື່ໆກໍໄດ້. ປະຕູເຈົ້າໄດ້ກິນຢູ່? ປະຕູບໍ່ໄດ້ກິນເຫັດ. ເອົ້າ ບໍ່ໄດ້ກິນບໍ່? ກິນແຕ່ມັນກຳລັງງງ. ເປັນໄດ້ແຄ່ນີ້ແລ້ວບໍ່ ອາການ? ໄຂ້ແດ່ ຕອນໄດ້ ກິນຢາພະອາຈານໃຫ້ມື້ນັ້ນບໍ່ ຫຼືວ່າກິນຢາຫຍັງ? ກິນຢານ້ຳມັດນີ້. ຕົ້ມບໍ່? ໂອ້ ຕົ້ມ 30,000 ມັດໜຶ່ງ 30,000 ຊື້ໃຊ່ຕະຫຼາດບໍ່? ຄືປະກາດ. ເອີ. ສະບາຍດີແມ່ໂອ້ຍ. ສະບາຍແມ່ໂອ້ຍ ກິນໄປເບິ່ງ. ຫາກໄຄແນ່ແລ້ວບໍ່ເລື່ອງ? ຍັງບໍ່ໄດ້ເຈັບປານໃດ. ເອີ ນິ້ວຂະຫຼັງເນາະ. ຊື່ໆຢູ່. ເລີ່ມ ໄຄແນ່ໜ້ອຍໜຶ່ງ. ເລີ່ມດີເຊົາແລ້ວບາດນີ້ເນາະ. ເອີ ໂດຍ ເອົາ ດີໃຈນຳພີ່ນ້ອງເອີຍເນາະ ເລີ່ມອາການດີແລ້ວບາດນີ້. ເບົາແນ່ຕົນໂຕ. ສະແດງວ່າກິນຢາຖືກແລ້ວບາດນີ້ເນາະ. ຖືກວ່າມັນຈັ່ງເບົາ. ໃຫ້ ໃຫ້ໄດ້ ຄັນມັນຖືກເຮົາກໍກິນ ໃຫ້ມັນອອກ ກໍບາງທີບໍ່ອອກ ຢ່າມັນ ໃຫ້ມັນຈ່ອຍເທື່ອໜ້ອຍເທື່ອໜ້ອຍ. ມັນເປັນແນວຫີນ. ສະແດງວ່າມັນເລີ່ມໄຄແລ້ວຊະ. ມັນຢູ່ໃນ ມັນຢູ່ໃຈໝາກຂະຫຼັງ. ມັນບໍ່ໄດ້ຢູ່ເຈ້ຍໝາກຂະຫຼັງ. ມັນກໍໃຊ້ເວລາດົນແນ່ເນາະ. ມັນຫໍ່ແມ່ນເລີຍເດ້. ສ່ຳໃນສາລີນະຄັບ ກິນກໍບາງທີກໍມັນຈ່ອຍລົງ ໄຂ້ກັດເທື່ອໜ້ອຍເທື່ອໜ້ອຍ. ໂດຍ ມັນກິນນັ້ນອອກວ່າຢາ. ເອີ ຢາມັນເປັນແບບຢາແມວຊີ້ບໍ່? ຢາລາວເຮົານີ້ແຫຼະ ຄົນລາວເຮົານີ້ແຫຼະ. ນຶກວ່າຢາແມວຄືເຂົາເຈົ້າ ເຂົາກິນອອກແລ້ວ ເຂົາຮູ້ຈັກຕົ້ນມັນແລ້ວ ເຂົາກໍລັກມ້ຽນ. ແຕ່ວ່າເຂົາເປັນແນວຖົງບີແລ້ວ ເຂົາກິນໄປກິນມາແລ້ວມັນອອກ. ອອກແລ້ວເຂົາກໍລັກມ້ຽນ ແລ້ວເຂົາກໍຂາຍ. ໂດຍ. ເຂົາກໍເປັນໝໍຂາຍຮາກໄມ້ໃຫ້ເດ້. ໂດຍ ຕົກເລີຍ. ສະແດງວ່າເຂົາເຈົ້າກໍຮູ້ເນາະ. ເອີ ຫາກະໝົດ 300,000 ກວ່າ. ຫາກະໝົດ 12 ມັດ. ໂດຍ ນອນນີ້ບໍ່ບາດນີ້? ນອນ ບໍ່ໄດ້ນອນບໍ່ພຸ້ນນະ? ບໍ່ໄດ້ນອນ. ມານອນພີ້ເບິດເລີຍບໍ່? ກາງຄ່ຳຄືນມານອນນີ້ບໍ່? ເຄື່ອງຫຼາຍເດ້. ເອີ ເປັນໄດ ອາກາດດີຢູ່ບໍ່ຢູ່ພີ້? ເຢັນກາງຄືນ. ເຢັນຢູ່ບໍ່ກາງຄືນ? ເຢັນ. ເອີ ຮ້ອນແຕ່ຍາມນີ້ແຫຼະເນາະ. ໄຂ້ໝົດແລ້ວ ປອງອອກປອງອີ່ມ ໄຂ້ນອນບໍ່ໄດ້ຫຼັບ. ເອີ. ດົມບູດ ໄຄແຕ່ນີ້ແຫຼະເນາະ ຍາມອອກຍາມເວັນເຮົາກະເນາະ ມານັ່ງຫຼິ້ນຢູ່ກະລ່າງນີ້ແຫຼະພີ່ນ້ອງເນາະ ມັນເຢັນ. ຢູ່ເທິງແຮງບໍ່ໄດ້ເນາະ ມັນຮ້ອນເນາະ ຮ້ອນອ້າວ. ຝົນກໍບໍ່ໄດ້ຕົກບໍ່ຢູ່ນີ້? ຕົກຢູ່. ຄືນນີ້ຕົກບໍ່ຄືນນີ້? ບໍ່. ເອີ ບໍ່ໄດ້ຕົກຈັກມື້ແລ້ວຢູ່. ຕົກວານມື້ຊືນນີ້ຕົກ. ຕົກກໍບໍ່ແຮງປານໃດ. ສົມວ່າຄົນລຸໝັ່ນເນາະ ມາຢູ່ໃສກໍແປນເບິດພີ່ນ້ອງເອີຍເນາະ. ເອົາ ຫຍ້າກໍຈັກເສັ້ນກໍບໍ່ມີບາດນີ້ ເສຍຫຍ້າເສຍຫຍ້າແປນເຕີບຢູ່. ຂະໜາດເຮົາເອົາມານີ້ຍັງແມງວັນຍັງຫຼາຍ. ເອີ ໄກ່ໄວ້ນີ້ ໄກ່ໃນເຮືອນນີ້ບໍ່? ເອີ ຍັງວ່າລ້ຽງໄກ່ນຳຫັ້ນນະ. ໄກ່ກໍປະຢູ່ພຸ້ນເບິດ. ເອີ. ມາກໍມາ ມັນແບບວ່າມັນຫຼາຍ. ໂດຍ. ຈັບບໍ່ໄດ້. ໄກ່ພຸ້ນກໍມີບໍ່ໄກ່? ມີ ຈັບບໍ່ໄດ້ ໄກ່ບໍ່ໄດ້ລ້ຽງ ເຂົາກໍເລີຍແບບເຮົາບໍ່ໄດ້ເກືອ. ເອີ ມັນແບບມັນຫາກິນເອງຊີ້ເນາະ. ຫາກິນເອງ ນອນສູງຕົ້ນໄມ້. ບໍ່ໄດ້ມີຄອກນະ. ຈັບບໍ່ໄດ້ ຍິງເອົາ ໃຫ້ກິນ. ເກືອບໍ່ເຂົ້າ ໄກ່ຫາກິນປວກ. ໂດຍ. ເອີ ພີ່ນ້ອງເນາະ ມີແຕ່ຄົນເຫງົາໆງອຍໆເນາະ. ເອີ ມັນເປັນນຳເດືອນບໍ່ ຫຼືວ່າຈັ່ງໃດເນາະ? ເປັນນຳ ຫຼືວ່າເປັນນຳອາກາດບໍ່ເນາະ? ແຕ່ມັນຖ່າຍ ຄືມີ ເປັນຄືກັນ ເປັນຄືກັນບໍ່ຢູ່ນີ້? ເຈັບ ເຈັບຄໍກ່ອນ. ເອີ ເຈັບປາກຄືກັນ ຫຼືວ່າໄຂ້ຍຸງບໍ່ເນາະ ຫຼືວ່າໄຂ້ຫວັດໃຫຍ່? ຫາກສ່ວນຫຼາຍ ໄຂ້ຫວັດ ມັນເປັນ ຫາກສ່ວນຫຼາຍໜ້າຈະເປັນໄຂ້ຫວັດໃຫຍ່ ເພາະວ່າຢູ່ພຸ້ນກັບ ຢູ່ພຸ້ນກໍເປັນຄືກັນ ຢູ່ແຖວບ້ານ ບ້ານໂຄກກໍເປັນຄືກັນ ຫຼາຍຄົນ. ຊ່ຳເພິ່ນຈະເປັນນີ້ ຄັນຕິດນີ້ຕິດກັນເບິດເຮືອນເລີຍ ເກືອບເບິດເຮືອນພຸ້ນເດ້. ສັກຢາຊ່ຳເພິ່ນເຕີມ. ແມ່ນ. ເຈົ້າແລ້ວໃສ່ສະໂລມ. ຄັນວ່າເປັນນີ້ ຊ່ຳບໍ່ກິນຢາກໍພໍທຸເລົາຊື່ໆ. ແມ່ນ. ເວລາຖ້າເຮົາໄປຫາແພດຫາໝໍ ສັກຈຸກສັກຢາຈັ່ງເຊົາ. ແພດກິນຜັກບົວ. ກິນຫຼາຍໆ ຜັກບົວແດງ. ກິນ ຫຍ້ຳກິນ ຫຍ້ຳກິນ ຫຍ້ຳກິນ. ກິນດິບເລີຍບໍ່? ກິນດິບເລີຍ. ແກ້ບໍ່? ແລ້ວກໍຕົ້ມຮາກຫົວຊິງໄຄສົດອັນອຸ່ນໆ. ເອີ. ໝໍໄຂ້ຫວັດໃຫຍ່. ຢາດີໄຂ້ຫວັດໃຫຍ່ແມ່ນບໍ່? ຫົ່ມໃບບິກ ກັບຫົ່ມໃບບິກ. ຕົວເອງເປັນຕະກີ້. ເອີ ເຊົາ ກິນຢາໄວ້ຊ່ຳເພິ່ນຕື່ມ. ເອີ ໃຊ້ ໃຊ້ຢາພື້ນເມືອງນີ້. ໃຊ້ຢາພື້ນເມືອງ ຢາຫົ່ມເອົາເນາະ. ມີຫຍັງແດ່? ມີຫົວຊິງໄຄບໍ່? ຮາກຫົວສີໄຄເຮົາຕົ້ມກິນນີ້ ຮອມ ຮາກຫົວສີໄຄຕົ້ມກິນ ຕົ້ມກິນ ແລ້ວກະໃບມິກບໍ່? ໃບມິກເຮົາຫົ່ມ ຫົ່ມ ຫົ່ມ ແດດດຽວນີ້ແຮງເຫື່ອອອກຫັ້ນ ຈວດໆໆເລີຍ. ຕົ້ມແລ້ວກະຫົ່ມໃສ່ຜ້າແລ້ວຄຸມເລີຍ. ຕົ້ມໃສ່ໝໍ້ໜຶ່ງເນາະ. ປົງປຸບເຮົາກໍໃສ່ຕົ້ມເລີຍ. ໂອ້ຍ ເຫື່ອສັດ. ໂອ້ ມັນຊິບໍ່ໄຂ້ຕື່ມບໍ່? ບໍ່ ແຮງມັນ ແນວມັນ ເຮັດໃຫ້ເຫື່ອອອກແລ້ວກໍໃຫ້ມັນຊ່ວງຊີ້ເນາະ. ຫາກໍຮູ້ເດ້ເນາະ ເບົາຕົນໂຕເລີຍ. ຈາກປະສົບການທີ່ ສອງເທື່ອສາມເທື່ອຫົ່ມແລ້ວມາ. ຈາກທີ່ເປັນນະ ເຮົາກໍໃຊ້ຢາພື້ນບ້ານເນາະ. ເຮັດໃດມັນກໍບໍ່ເຊົາ ແຕ່ຫົ່ມ. ເຮົາກິນຜັກບົວດຶກເບິ່ງ ຜັກບົວແດງກິນເຊົາເລີຍ. ກິນດິບໆນີ້ບໍ່? ກິນດິບໆນີ້. ບໍ່ໄດ້ຈ້ຳຫຍັງບໍ່? ບໍ່. ໂອ້ ກິນຈັກສາມຫົວສີ່ຫົວນີ້ກໍສັດອອກ. ພີ່ນ້ອງເອີຍເນາະ. ແພ້ເດ້ ແພ້ພະຍາດເຮົາເດ້. ມັນຜິດກັນເນາະ ບໍ່ຖືກກັນເນາະ ກັບຢາໄຂ້ຫວັດໃຫຍ່ເນາະ. ໝໍຢາແກ້ປວດກິນໄປຢູ່ດອກ. ພີ່ນ້ອງເອີຍເນາະ ນ້ອງເຕ້ຍກໍເຫງົາຫງອຍຢູ່. ບໍ່ວ່າບໍ່ແລງ ຕອນແລງກໍໄປແຂ່ງແລ່ນນຳໝູ່ນ້ອງເຕ້ຍ. ບໍ່ມີໝູ່ຫຼິ້ນ. ມີໝູ່ຫຼິ້ນຢູ່ບໍ່ ຢູ່ນີ້ກັບຢູ່ພຸ້ນ? ຢູ່ພີ້ມີໝູ່ຫຼິ້ນບໍ່? ຢູ່ນີ້ບໍ່ມີໝູ່ຫຼິ້ນ. ມີແຕ່ນ້ອງ. ອໍ ພີ່ນ້ອງເນາະ ຢູ່ພຸ້ນໄດ້ຫຼິ້ນກັບໃຜຢູ່ພຸ້ນ? ໄປຫາເຮັດອາຫານ ແລ້ວກໍເອົາໄປຂາຍທາງຂະໜູນ. ແຕ່ນີ້ເຫັນລົດແລ່ນຫຼາຍນີ້. ໂດຍ ໂດຍ. ເຫັນຄົນແລ່ນລຸນໄປຫຼາຍ ມັນກໍມ່ວນໄປອີກ. ຢູ່ທີ່ສະໝອຍ. ທາງນັ້ນໜີໝົດເລີຍ ຕອນຄ່ຳພຸ້ນແຫຼະມາ. ໝູ່ຄືຊິຫຼາຍແຮງເຕ້ຍບໍ່ແຖວນີ້? ມາແລ້ວ ຕົວດຽວ. ນີ້ໄດ້ເຮືອນນີ້ເນາະ ຕົວດຽວ ພໍ່ແມ່ກໍໜີໝົດ. ໄປພຸ້ນແຫຼະ ໄປຫາຢູ່ຕະຫຼາດພຸ້ນແຫຼະ. ຕອນແລງຄ່ຳພຸ້ນແຫຼະຈັ່ງມາ. ເອົາ ຈັ່ງໃດກໍຊິໄດ້ຂໍຈົບຄລິບກ່ອນບາດນີ້ເນາະ ຢູ່ດີມີແຮງເນາະ. ແຕ່ຕັ້ງແຕ່ພໍ່ຕູ້ນ້ອງເຕ້ຍນີ້ເນາະ ກັບແມ່ຕູ້ເພິ່ນກໍເປັນໄຂ້ຄືກັນ ໜ້າແດງຫຸ້ນແລ້ວກໍໄດ້ ຕ້ອງໄປສັກຢາສັກຢາຈັ່ງຊິເຊົານີ້. ແຕ່ວ່ານັ້ນກໍ ພໍເຮົາກິນຢາມັນກໍທຸເລົາ ແລ້ວກໍເຊົາຊ່ວງແຕ່ບໍ່ກິນ ແລ້ວກໍເປັນອີກຄືເກົ່າ. ຕອນປະມານຈັກ 4-5 ໂມງເນາະ 4-5 ໂມງ. ແລ້ວເພິ່ນເລີກການ ເພິ່ນຍັງປະຈຳຢູ່ຄລີນິກ. ໄປສັກຢູ່ຄລີນິກມັນກໍນິດໜຶ່ງມັນແພງ. ມັນກໍຕ່າງກັນເນາະ. ສັກຢູ່ເຮືອນເພິ່ນ ຢາເພິ່ນເອງ. ໂດຍ ໂດຍ ໂດຍ. ຄລີນິກຢາລວມເລີຍ. ພີ່ນ້ອງເນາະ ແນວໃດກໍຈະໄດ້ຂໍຈົບຄລິບກ່ອນບາດນີ້ເນາະ ເວົ້າຫຼາຍກໍມັນກໍຍືດຍາວພໍສົມຄວນແລ້ວເນາະ. ໂທ້ ໂອ້ ແນວນັ້ນກໍໄດ້ເນາະ ເຈັບຂວດດູຕ່ຳຢູ່ເນາະ ຮັກສາໝູ່ເພິ່ນ ພີ່ນ້ອງເນາະ. ຫານ້ອງເຕ້ຍເນາະ ຂໍຈົບຄລິບກ່ອນເນາະ ບາດນີ້ເນາະ. ສະບາຍດີເດີເນາະ ສະບາຍດີ. ພີ່ນ້ອງເນາະ ກະປະມານນີ້ເນາະ ພີ່ນ້ອງເນາະ. ກະສຳລັບຄລິບນີ້ລຳລາໄປແລ້ວເນາະ ຜິດພາດປະການໃດເນາະ ພີ່ນ້ອງເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຄຳວ່າຄຳຈາໃດເນາະ ເວົ້າບໍ່ມ່ວນໜູ ພີ່ນ້ອງເນາະ ກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ກາບຄຳວ່າສະບາຍດີ ສະບາຍດີ ພີ່ນ້ອງເນາະ.